ເປັນຈັ່ງໃດຊະ ຫຼັງຈາກທີ່ບໍ່ຊຽງເມືອນີ້ ເກັບເງິນອັນຫາໄດ້ເທົ່າໃດແລ້ວ? ໄດ້ 50 ພັນ. 50 ພັນ? ໂດຍ. ເອົ້າ ບໍ່ໄດ້ ໄປຢູ່ ໄປໝົດໃຫ້ເອື້ອຍໃສ່ນ້ຳມັນລົດ ໝົດຊື້ເຂົ້າແດ່. ທີ່ເຈົ້າຫາໜໍ່ໄມ້ມາຂາຍນີ້ໄດ໋? ໂດຍ ຂາຍຢູ່ຕະຫຼາດເຊົ້າ ໄປຊື້ເຂົ້າ. ບໍ່ຊຽງບໍ່ໄດ້ຂາຍໃຫ້ໄດ໋ ຜູ້ອັນນີ້ ຫາຂາຍໃຫ້ແຕ່ຜູ້ເຖົ້າໄດ໋ ຂາຍໜໍ່ໄມ້ນີ້. ຕ້ອງລອງເບິ່ງເນາະ. ໂດຍ. ເອົາ ເຮັດ ໜຶ່ງ ສອງ ມັນຄືອຽງແທ້ໂຕນີ້. ສະບາຍດີ. ເອົາເນາະ ສະບາຍດີທາງນ້ອງທາຍ. ນ້ອງມາຍນີ້ເປັນຈັ່ງໃດເນາະ ພີ່ນ້ອງເອີຍ? ດຽວຖາມທາງຜູ້ເປັນນ້ອງ ຕິດຕາມເບິ່ງນຳກັນອີກ. ສຳລັບທາງໄປເຮັດວຽກເຮັດງານເປັນຈັ່ງໃດເນາະ ເງິນເດືອນອອກແລ້ວບໍ່ ຫຼືວ່າຍັງຢູ່? ເນາະ ເອົາ ວັນນີ້ກໍມາພົບມາເຈີກັນອີກຄືເກົ່າຄືເດີມ ພີ່ນ້ອງເນາະ. ເປັນເວລາບ່າຍ 1 ບ່າຍ 2 ໂມງນີ້ແຫຼະ ພີ່ນ້ອງເອີຍ. ໄດ້ຫຍັງ ໜໍ່ໄມ້ມາແຕ່ໃສ ງາມແທ້ນີ້ບໍ່? ໜໍ່ໄມ້ເຮົາ. ໜໍ່ໄມ້ເຈົ້າບໍ່ນີ້ນະ? ໂດຍ ເຮົາກັບນ້ອງເຮົາ. ປ້າ ນີ້ໜໍ່ໄມ້ໄລ່ອອກແລ້ວນີ້. ໂດຍ ມີແຕ່ໜໍ່ໄມ້ໄລ່. ອໍ ແກງໜໍ່ໄມ້ໄລ່ແຊບເດ້ນີ້ເນາະ. ໂອ້ຍ ຢາກໄດ້ພີ່ນ້ອງເອີຍ. ເອົາ ເບິ່ງກ່ອນຊະເນາະ. ເອົາໄມ້ກ່ອນ. ຫາກະມານີ້ບໍ່ນີ້ນະ? ໂດຍ. ເອົາຊະພີ່ນ້ອງເນາະ. ເອົາ ກາບທັກທາຍ ຫຼືວ່າສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີເນາະ. ຄືເກົ່າຄືເດີມພີ່ນ້ອງເນາະ ຖືວ່າຫ່າງຫາຍກັນໄປເກືອບແຕ່ພຸ້ນແຫຼະພີ່ນ້ອງເອີຍ ສີ່ ຫ້າ ຫົກ ເຈັດມື້ທີ່ຜູ້ຊຽງເດີນທາງເມືອບ້ານ. ກັບເຂົ້າມາລອບນີ້ກະນີ້ແຫຼະພີ່ນ້ອງເນາະ ມາຖາມມາພູດມາຄຸຍນຳກັນອີກ. ທາງນ້ອງທາຍກະໄປຄືເກົ່າພີ່ນ້ອງ ໄປຫາໜໍ່ໄມ້. ແຕ່ມື້ວານນີ້ກະໄປຢູ່ຕະຫຼາດເຊົ້າ. ເຈົ້າຫັ້ນໃດ? ໂດຍ. ໄປຕະຫຼາດເຊົ້າ? ໂດຍ ເຮົາໄປຫາໜໍ່ໄມ້ ແມ່ເຮົາໄປ. ຢູ່ຕະຫຼາດເຊົ້າພີ່ນ້ອງເອີຍ ເບິ່ງເດີ ໃຫ້ບໍ່ຊຽງນັ່ງນຳແດ່. ມື້ນີ້ໄດ້ເທົ່າໃດມື້ນີ້ ຫຼືວ່າຍັງບໍ່ທັນໄດ້ຂາຍ? ຍັງບໍ່ທັນໄດ້ຂາຍ. ອັນນີ້ຊິເອົາໄປຂາຍຢູ່ໃສຊະ ອັນທີ່ກອງ? ຢູ່ຊາຍແດນຢູ່. ຢູ່ຊາຍແດນບໍ່? ໂດຍ. ເປັນກອງບໍ່ ຫຼືວ່າເຮັດແນວໃດນີ້ນະ? ໃສ່ຖົງ. ເປັນດິບເລີຍບໍ່? ຕົ້ມກ່ອນ. ຕົ້ມ. ອໍ ນີ້ຕ້ອງເອົາໄປຕົ້ມກ່ອນ ອັນນີ້ເນາະ. ໂດຍ. ນີ້ໜໍ່ໄມ້ ອັນໜໍ່ໄມ້ບົງ ອັນນີ້ເປັນຂ່າ ອັນນີ້ເນາະ. ໂດຍ. ເອົາມາແຕ່ໃສສະຂ່ານີ້? ບໍ່ຮູ້ ແມ່ເຮົາເອົາ. ອໍ ແມ່ເຈົ້າເປັນຄົນມາບໍ່? ໂດຍ. ປ້າ ພີ່ນ້ອງເອີຍ ສຸດຍອດເລີຍ ເຮັດນ້ຳເຂົ້າປຸ້ນ ນ້ຳຂະໜົມຈີນ ໂອ້ຍ ຄັກຂະໜາດແບບນີ້ເນາະ. ເອົາ ກະຫັ້ນແຫຼະພີ່ນ້ອງເອີຍ ທາງນ້ອງເພິ່ນນີ້ກະຫາໜໍ່ໄມ້ໜໍ່ມັນມາຄ້າຂາຍເນາະ. ເປັນຈັ່ງໃດຊະ ຫຼັງຈາກທີ່ບໍ່ຊຽງເມືອນີ້ ເກັບເງິນອັນຫາໄດ້ເທົ່າໃດແລ້ວ? ໄດ້ 50 ພັນ. 50 ພັນ? ໂດຍ. ເອົ້າ ບໍ່ໄດ້ໄປຊຸມື້ບໍ່ ຫຼືວ່າມື້ຢຸດມື້ບໍ່? ໄປຢູ່ ໄປໝົດໃຫ້ເອື້ອຍໃສ່ນ້ຳມັນລົດ ໝົດຊື້ເຂົ້າແດ່. ທີ່ເຈົ້າຫາໜໍ່ໄມ້ມາຂາຍນີ້ໄດ໋? ໂດຍ ຂາຍຢູ່ຕະຫຼາດເຊົ້າ ໄປຊື້ເຂົ້າ. ໂອ້ ຕອນນີ້ກໍໄດ້ມີເງິນຕິດໃນໂຕນັ້ນ ມີຢູ່ 50 ພັນ. ໂດຍ. ເຈົ້າກໍຍັງສົ່ງເອື້ອຍໄປເອົາເງິນໃຫ້ເຕີມນ້ຳມັນເຮັດວຽກຄືເກົ່າຢູ່? ໂດຍ. ໃຫ້ເອື້ອຍແດ່ ຊື້ເຂົ້າແດ່. ຊື້ເຂົ້ານຳ ໃຫ້ເອື້ອຍນຳແດ່. ໂດຍ. ຂອງເຈົ້າຂອງເດ້ບັດນີ້? ຂອງບໍ່ມີ ມີແຕ່ 50 ພັນ. ໂອ້ ພີ່ນ້ອງເອີຍ ເຈົ້າຂອງມັນບໍ່ມີຫຍັງເລີຍນີ້ເນາະ. ໂດຍ. ກໍເມື່ອຍແລ້ວນີ້. ເບິ່ງໄປຫາໜໍ່ໄມ້ມາຂາຍໄປຊຸມື້ແມ່ນບໍ່? ໂດຍ. ໄປຊຸມື້ແລ້ວບັດນີ້ເງິນກະແບ່ງເນາະ ຊື້ເຂົ້າຊື້ນ້ຳແດ່. ໂດຍ. ຈຳນວນໜຶ່ງ ແລ້ວກໍອີກຈຳນວນໜຶ່ງກະໃຫ້ທາງເອື້ອຍ ໃຫ້ທາງນ້ອງມາຍ ເອົາໄປເຕີມນ້ຳມັນ ແລ້ວກໍໄປເຮັດວຽກ. ໂດຍ. ເນາະ ແຕ່ວ່າເອື້ອຍເຈົ້າຍັງບໍ່ທັນໄດ້ມາເນາະ ຕອນແລງຄືເກົ່າພຸ້ນແຫຼະເນາະ. ໂດຍ. ເອົາ ສະພັງເບິ່ງພີ່ນ້ອງ ດຽວຊິ ຊ່ວງແລງຈັ່ງຊິເຂົ້າມາຖາມມາພູດມາຄຸຍນຳລາວອີກເທື່ອໜຶ່ງ ທາງນ້ອງມາຍກະ. ແຕ່ວ່າເປັນຈັ່ງໃດຊະ ເງິນເດືອນອອກແລ້ວບໍ່? ຍັງ. ເອົ້າ ໄດ້ຈັກມື້ແລ້ວນີ້ນະ? ບໍ່ ເອົາຍັງ ເຮົາບໍ່ນັບ. ບໍ່ແມ່ນເປັນເດືອນພຸ້ນບໍ່ຈັກບໍ່? ແຕ່ລາວເວົ້າວ່າ 20 ມື້ຊັ້ນບໍ່ ລາວເວົ້ານະ? ໂດຍ. 20 ມື້ແລ້ວເງິນອອກຊັ້ນບໍ່? ໂດຍ ປະມານເດືອນໜຶ່ງ. ຢ້ານເດືອນໜຶ່ງພຸ້ນແລ້ວບັດນີ້ເນາະ ເອົາໄປເອົາມານີ້. ເດືອນ ເຮົາກໍບໍ່ຮູ້ຄືກັນ. ເອົາ ເສຍເລີຍ ຈັ່ງນັ້ນກໍຈັ່ງວ່າກັນ ທັງຖາມລາວກໍຍັງໄປເຮັດງານໜ້າແດດໜ້າດຳຄືເກົ່າເນາະ. ໂດຍ. ໂອ້ຍ ພີ່ນ້ອງ ເສື້ອຜ້າໜ້າແພນີ້ກໍຍັງຂະໝຸກຂະໝຸມຄືເກົ່າ. ໂອ້ຍເນາະ ແຕ່ວ່າຕາມໃຈກໍຄືນີ້ແຫຼະພີ່ນ້ອງ ທາງນ້ອງຊາຍເນາະ ບັດນີ້ ແລ້ວນ້ອງມາຍກໍເຮັດວຽກເຮັດງານຢູ່ພີ່ນ້ອງ ສູ້ຊົນ ທາງນັ້ນກໍຖືວ່າສຸດຍອດຢູ່ ແຕ່ວ່າທາງນີ້ກໍສູ້ຊົນໜັກ ແຕ່ວ່າໄດ້ເງິນມາກະຊື້ເຂົ້າ ແລ້ວກະຊື້ອັນນັ້ນ ເອົາເງິນໃຫ້ທາງເອື້ອຍມັນ. ຊື້ເຂົ້ານີ້ຈັກໂລ ຫຼືວ່າເປັນສອບ? ຊື້ ບາງເທື່ອກໍຊື້ເປັນໂລ. ເປັນໂລບໍ່? ໂດຍ. ແຕ່ວ່າບໍ່ຊຽງກິນໃຈຕົງທີ່ວ່າ ເຮົາຫາເງິນມາໄດ້ນີ້ ເຮົາລຳພັກລຳແລງເຮົາເອງເດ້ນີ້ ເຈົ້າຄືບໍ່ເກັບໄວ້ເປັນຂອງເຈົ້າເອງ ເຈົ້າຄືຊ່ອຍຄົນອື່ນ? ແຕ່ຢ້ານບໍ່ມີເຂົ້າກິນ. ແຕ່ຢາກເກັບຢູ່ເງິນ. ແຕ່ຢາກເກັບຢູ່. ໂດຍ. ຕອນນັ້ນເຈົ້າເກັບເງິນໄດ້ ແລ້ວວ່າຊິໄປຊື້ເສື້ອຜ້າຊັ້ນບໍ່? ໂດຍ. ບັດນີ້ເສື້ອຜ້ານຳບໍ່ໄດ້ເລີຍບັດນີ້. ໂດຍ. ເວົ້າໄດ້ແຕ່ເວົ້າຊື່ໆ ພີ່ນ້ອງເອີຍ ບໍ່ໄດ້ຊ້ຳ. ຄັນຊິເວົ້າກໍປະຕິເສດບໍ່ໄດ້ເນາະ. ໂດຍ. ຈຳເປັນຕ້ອງຊ່ອຍກັນພີ່ນ້ອງເອີຍ. ຄັນຊິວ່າຄືທາງນ້ອງທາຍວ່າ ຫາເງິນມາໄດ້ຫາຂາຍໜໍ່ໄມ້ແບບຊີ້ນີ້ ນີ້ ຄັນວ່າຊິເກັບມາໄວ້ເປັນສ່ວນໂຕ ບັດມັນກໍຈັກແນວໃດບາດນີ້ເນາະ. ໂດຍ. ມັນກໍແບບບໍ່ສາມັກຄີ ມັນກໍບໍ່ຄັກປານໃດ. ແຕ່ວ່າໃນອີກມຸມມອງໜຶ່ງພີ່ນ້ອງເນາະ ແຕ່ວ່າອີກມຸມມອງໜຶ່ງກໍ ເຮົາຫາມາເມື່ອຍ ເຮົາກໍຢາກເກັບເງິນໄວ້ແຫຼະ ເພື່ອຊື້ເສື້ອຜ້າໜ້າແພ ເພື່ອເປັນກຳລັງໃຈເຮົານີ້ແຫຼ້ວເນາະ. ໂດຍ. ເຮັດຈັ່ງໃດຊະພີ່ນ້ອງ? ຄືວ່າບໍ່ຢຸດບໍ່ເຊົາພຸ້ນພີ່ນ້ອງເອີຍ ທາງອີຊ່ວງກະ ຜັກຕິ້ວບໍ່ນັ້ນນະ? ໂດຍ. ມາແຕ່ໃສຊະຜັກຕິ້ວນະ? ໄປເກັບຢູ່ພູນ. ໂອ້ ອັນນີ້ກະກະກຽມຊິເອົາໄປຂາຍບໍ່ນີ້ກະ? ໂດຍ. ຜັກຕິ້ວທຳມະຊາດພີ່ນ້ອງເອີຍ. ຈັກໜ້ອຍກະໄປເກັບໝາກເຜັດອີກ. ໝາກເຜັດ? ໂດຍ. ໝາກເຜັດນີ້ມາຜັກນອກເນາະ. ແມ່ນ. ເອົາ ພີ່ນ້ອງເອີຍ ນີ້ໄດ໋ ອັນນີ້ເນາະ ມີແຕ່ສູ້ຢ່າງດຽວເນາະ. ໂດຍ. ເອົາ ອັນນີ້ຊິເອົາໄປລ້າງກ່ອນບໍ່ລູກນີ້ນະ? ໂດຍ. ເອົາໄປລ້າງໄດ້ບໍ່? ໂດຍ. ໄປຊະເນາະ ດຽວຈັ່ງ ເພາະວ່າລ້າງແລ້ວຊິໄດ້ຕົ້ມພີ່ນ້ອງເອີຍ ເບິ່ງນຳກັນ. ຍັງໄມ່ໄລ່ເດ້ນີ້ເນາະ. ເອົາໃສ່ລໍ້ເລີຍ. ແໜງນ້ອຍແໜງໃຫຍ່ ໜໍ່ໃຫຍ່ເອົາເບິດເລີຍເນາະ. ໂດຍ. ປົນກັນ ເຮັດແນວໃດ ໄດ້ໄປເລີຍ ເລືອກເອົາແຕ່ໂຕໃຫຍ່ ມັນບໍ່ມີເດ້ບາດນີ້ເນາະ. ເອົາ ໄປແຕ່ເຊົ້າເນາະ. ໂດຍ. ກັບມາກະ ໂອ້ ທ່ຽງບ່າຍພຸ້ນແຫຼະເນາະ. ໂດຍ. ເອົາ ໂອ້ ໃນໝໍ້ນີ້ກະແມ່ນບໍ່ນີ້? ໂດຍ. ເອົາ ອັນນີ້ໜໍ່ໄມ້ນີ້ກໍອອກແລ້ວນີ້. ໂອ້ ຫວານເດ້ໜໍ່ໄມ້. ເອົາ ລ້າງໃຫ້ສະອາດສະອ້ານແລ້ວໄປອັນນີ້ພີ່ນ້ອງເອີຍ. ຕົ້ມແລ້ວ ເອົາໃສ່ຖົງຢາງແມ່ນບໍ່ລູກ? ເຮັດເປັນຖົງໃຊ່ບໍ່ ເອົາໄປຂາຍ? ໂດຍ. ຖົງເທົ່າໃດເກາະ? ຖົງ 20,000. ຖົງລະ 20,000. ບາງເທື່ອກໍຖົງ 15. ເອົາ ໄດ້ແລ້ວ ບາດນີ້ເນາະ ລ້າງ ໃສ່ໝໍ້. ຄັນວ່າໃຜຢາກກິນໜໍ່ໄມ້ຕົ້ມນີ້ຕ້ອງໄປຕະຫຼາດຕອນເຊົ້າເນາະ. ໂດຍ. ມີຫຼາຍພີ່ນ້ອງເອີຍ. ຍອດຂາວໆແບບນີ້ເລີຍນີ້. ມັນກໍຊິເປັນປ່າເນາະນີ້. ປີນີ້ເພິ່ນບໍ່ໄດ້ປູກຫຍັງເລີຍ. ປີທີ່ແລ້ວນ້ອງນ້ຳປູກເຂົ້າ. ປີນີ້ບໍ່ມີຫຍັງ ຮົກຈື່ຄືຢູ່. ເອົາ ໃສ່ນ້ອງນັ້ນເດ້ ນ້ອງສັກ ເຮັດຫຍັງອັນນັ້ນ? ລາວຊື່ສັກບໍ່? ໂດຍ. ເອີ້ນລາວມາພີ້ຢູ່. ສັກ ພໍປານໃດ. ມາພີ້ລູກ ມາພີ້ກ່ອນ. ເອົາໃສ່ກ່ອນ ໃສ່ເດັກນ້ອຍກ່ອນ. ເອົາຈັບນີ້ໃຫ້ບໍ່ຊຽງແດ່ນີ້. ເອົາຈັບດີໆເດີ ບໍ່ຕ້ອງຢ້ານມັນເຈັບດອກ. ໂອເຄ ເອົາ ດຽວຊິລ້າງໄມ້ຊ່ອຍເອື້ອຍເຈົ້າກ່ອນ. ບໍ່ເອົາໄວ້ກິນບໍ່ນີ້ນະ? ບໍ່. ເອີ ເນາະ ຄັນວ່າເຈົ້າຕົ້ມຕອນນີ້ປັບນີ້ ມື້ແລງມານີ້ ສຸກບໍ່ນີ້? ໂດຍ. ສຸກເນາະ? ໂດຍ. ເອົາ ຊັ້ນກະດຽວ ຖ້າວ່ານັ້ນດຽວ ບາງເທື່ອບໍ່ແລງບໍ່ຊຽງຊິເຂົ້າມາຫາທາງນ້ອງມາຍຢູ່ ກະພໍດີແລ້ວມັນສຸກນີ້. ດຽວບໍ່ຊຽງຊິຈອງພີ່ນ້ອງເອີຍ ຈັກຖົງສອງຖົງ ເອົາເມືອຕົ້ມກິນມື້ແລງ. ແມ່ນກໍຈ້ຳແຈ່ວມື້ແລງ ສຸກຢູ່ເນາະ? ໂດຍ. ໂອ້ ອີ ນີ້ພີ່ນ້ອງ ລ້າງໜໍ່ໄມ້ແບບຊີ້ ຄິດເຫັນອະດີດຄືກັນໄດ໋ນີ້ພີ່ນ້ອງເອີຍ. ໂຊກໂຊນຢູ່ເດ້ ແຕ່ລະຜູ້ແຕ່ລະຄົນນີ້. ແຕ່ກ່ອນນີ້ກະໄປຫາໜໍ່ໄມ້ກັບແມ່ນ້ອງເປວນີ້ ມາຂາຍກັບກຸດຈິລໍ. ຫາໜໍ່ໄມ້ມາເລາະຂາຍໃສ່ຖົງ. ບໍ່ຊຽງກໍເລີຍເຄີຍເລາະຂາຍຫຼາຍເອີຍນີ້ນະ. ໄປເລາະຂາຍ ຍົກຂຶ້ນອີກໂລດ ຍົກຂຶ້ນອີກ ຍົກຂຶ້ນອີກ. ເອີ ເຄີຍໄປເລາະຂາຍຕາມໝູ່ບ້ານ ໃສ່ຖົງຢາງ. ແຕ່ວ່າບໍ່ຊຽງບໍ່ໄດ້ຂາຍໃຫ້ໄດ້ຜູ້ອັນນີ້ ຫາຂາຍແຕ່ຜູ້ເຖົ້າໄດ໋ ຂາຍໜໍ່ໄມ້ນີ້. ບໍ່ໄດ້ຂາຍໃຫ້ຜູ້ແສບຜູ້ສາວ ຫຼືວ່າຜູ້ອາຍຸນີ້ແຫຼະພີ່ນ້ອງເອີຍ. ສ່ວນຫຼາຍນະຈະເນັ້ນແຕ່ຜູ້ເຖົ້າ ເພາະຜູ້ເຖົ້ານີ້ເພິ່ນຊື້ງ່າຍ ເພິ່ນບໍ່ຕໍ່ອີກໄດ໋ພີ່ນ້ອງເອີຍ. ບ້ານນະ ຄ່າເທົ່ານັ້ນເທົ່ານີ້ເດ້ ເພິ່ນຊ່ອຍເລີຍຜູ້ເຖົ້ານະ ກໍເລີຍຢາກເຂົ້າຫາແຕ່ຜູ້ເຖົ້າເນາະ. ຫາໜໍ່ໄມ້ຂາຍ. ໂອ້ຍ ກໍຊິເວົ້າວ່າຊັ້ນພີ່ນ້ອງ ເປັນພໍ່ຄ້າຜູ້ໜຶ່ງແລ້ວນີ້ ຄ້າຂາຍໜໍ່ໄມ້. ເອົາ ຕົວນ້ອຍມັນເນາະ ຮຽບຮ້ອຍ. ມາ ເອົາໄວ້ໃສ່ຄືໃຫຍ່ແທ້ຕົວນີ້ ເປົ່າບໍ່? ບໍ່. ມັນເປັນຈັ່ງໃດນີ້ນະ? ບໍ່ຮູ້. ບໍ່ຕົ້ມໃສ່ໂລດ? ບໍ່ ບໍ່ຕົ້ມ. ໜໍ່ໄມ້ຫຍັງອັນນີ້ນະ? ເຮົາບໍ່ຮູ້. ເອົາໄວ້ນີ້ຊະເນາະ. ເອົາ ເບິດໄວແທ້ເນາະ ກຳລັງລ້າງ ກຳລັງຄັກພີ່ນ້ອງເອີຍ. ໂອ້ຍ ເອົາ ໂອເຄລູກ ໄປ. ເຕັມໝໍ້ອືຄື. ມື້ແລງດຽວຊິມາສະໜັບສະໜູນທາງນ້ອງເພິ່ນພີ່ນ້ອງເອີຍ. ໜຶ້ງເຂົ້າຮ້ອນໆ ຈ້ຳແຈ່ວບະ ບໍ່ໄດ້ພໍ້ແຕ່ເຫິງເລີຍ. ໄມ້ດີດປາກນີ້ກໍເຈົ້າວ່າບໍ່ອອກ ຊ່ຳບໍ່ຈັກ ແຊບນົວ. ໃຫ້ບາດນີ້ຊິໂຈມໄປແນວໃດ? ເອົານ້ຳໃສ່ກ່ອນບໍ່? ໂອ້ ນ້ຳປະປາກໍແຫ້ງເນາະ. ແຕ່ວ່າຊ່ວງແລງໆນີ້ບໍ່ຄ່ອຍແຫ້ງນະ ເພາະວ່າເຂົາເຈົ້າໃຊ້ນ້ຳຫຼາຍ. ເອົາກ່ອນ ໄດ້ບໍ່? ໂອ້ ຈົມຄົນລະສົນເນາະ. ນ້ອງໂປ່ງມານີ້ລູກ. ດຽວເດີ ໃຫ້ມືກ້ອງກ່ອນ ໃຫ້ມືກ້ອງຈັບກ້ອງກ່ອນ. ເອີຍ ມາແຕ່ໃສເກາະ? ເອົາ ສະບາຍດີກ່ອນ. ສະບາຍດີ. ເຈົ້າຢູ່ໃສກີ້ນີ້ນະ? ໄປເຮັດຫຍ້າມັນ. ເຈົ້າອັນໃດ? ໂດຍ ໄປເສຍຫຍ້າມັນບໍ່ເຈົ້າກະ? ໂດຍ. ອໍ ຄືເກັ່ງແທ້. ບໍ່ເມື່ອຍບໍ່? ເມື່ອຍຄືກັນ. ເມື່ອຍຄືກັນ. ໂດຍ. ເອົ້າ ຄືໄປຊະ? ໄປຊ່ອຍພໍ່ແມ່. ຊ່ອຍພໍ່ແມ່. ໂດຍ. ຢ້ານພໍ່ແມ່ເມື່ອຍເນາະ. ໂດຍ. ໂອ້ ເກັ່ງແທ້ນີ້ເນາະ. ຫາກະມາກິນແລ້ວບໍ່ເຂົ້າຈ້າແລະ? ຍັງບໍ່ທັນໄດ້ກິນຢູ່. ໂດຍ. ຍັງແມ່ແກງໜໍ່ໄມ້. ແມ່ແກງໜໍ່ໄມ້. ໂດຍ. ໂອ້ ໂອ້ ທຳມະດາພີ່ນ້ອງເອີຍເນາະ. ນີ້ ເອົາ ດີໆ ຊ່ອຍພໍ່ແມ່. ເອົາ ຈັບກ້ອງໃຫ້ພໍ່ຊຽງແດ່. ໂອເຄ ເອົາ ດຽວພໍ່ຊຽງຊິໂຈມທາງອັນນີ້ກ່ອນ. ລູກຕາມມາເດີ. ເອົາ ໂອ້ ເບິດໝໍ້ນີ້ໄດ້ບໍ່ 200,000 ນີ້? ບໍ່ຮູ້. ກະໄດ້ບໍ່? ຮະ? ບາງເທື່ອກະໄດ້ຢູ່. ໄດ້ບໍ່? ເຮົາກະບໍ່ຮູ້ຄືກັນ ຍັງບໍ່ໄດ້ໃສ່ໂຕ. ຕ້ອງລອງເບິ່ງເນາະ. ໂດຍ. ເອົາ ເຮັດ ໜຶ່ງ ສອງ. ມັນຄືອຽງແທ້ໂຕນີ້. ໃສ່ເບິ່ງເດີ. ໂອ້ ນີ້ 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 ເອົາ ເຈົ້າເອົາດິນໂຕນີ້ອອກ ເອົາໄປເຊີງຊິໂຈມກ່ອນເນາະ. ຫາໄມ້ມາເຄຍໂຕນີ້ອອກ. ເອົາດິນໂຕນີ້ ເອົາ ເອົາອອກ. ນີ້ເດ້ເບາະ. ເອົາ ສຸມໄຟເຂົ້າບາດນີ້. ດຽວມື້ແລງຊິມາ ເຈົ້າ ເຈົ້າ ເອົາໜໍ່ໄມ້ຕົ້ມພີ່ນ້ອງ. ຝາມັນຢູ່ໃສ? ຝາມາປິດ ຈັ່ງສຸກໄວ. ແລ້ວຕຶບນາຍລະ. ໄອ້ແສງ. ເຂົ້າສູ່ລະດູການໜໍ່ໄມ້ເນາະ. ຢູ່ບ້ານບໍ່ຊຽງກໍຄືກັນພີ່ນ້ອງ ເຂົາເຈົ້າກໍຫາໜໍ່ໄມ້ຂາຍ. ເຮໂລ ນີ້ເກ ເນາະ. ດີແລ້ວພີ່ນ້ອງ ແຕ່ລະຄູ່ແຕ່ລະຄົນກະຝຶກຄວາມຂະຫຍັນທີ່ເຮົາເຫັນນຳກັນເນາະ. ໂດຍ. ມື້ນີ້ກະມາແຕ່ບ້ານແກ້ງແປ ກະເຂົ້າໄປຢ້ຽມໄປຢາມທາງນ້ອງນຸກນ້ອຍ. ອັນນັ້ນກໍໄປຫາໜໍ່ໄມ້ຂາຍ ໄປຕະຫຼອດ. ອັນນັ້ນກໍພີ່ນ້ອງຫາໜໍ່ໄມ້ຊື້ເຂົ້າກິນ. ໂອເຄ ປິດໄວ້ບາດນີ້ເນາະ. ໄປ ບາດນີ້ໄປເບິ່ງຜັກติ้ວເຮົາບາດນີ້. ຜັກติ้ວກໍຄືຜັກຫຍັງ? ຜັກติ้ວ. ຜັກติ้ວເນາະ. ໂດຍ. ໄດ້ຈັກມັດແລ້ວນີ້? ມັດເທົ່າໃດອັນນີ້ນະ? ສອງມັດ 5,000. ໂອ້ ຕາຍ ມັນຍັງຄືປຽກ. ປຽກນຳ. ສອງມັດ 5,000. ສອງມັດ 5,000. ໃຊ້ມັດໜຶ່ງນະ ເອົາມາເບິ່ງຢູ່ເວີຍ. ເອົາລະນີ້ ນີ້ ນີ້ ສອງມັດ 5,000 ກີບນີ້. ສອງມັດ 5,000 ສອງມັດ 5,000 ກີບເດ້ພີ່ນ້ອງ ປະມານ 3-4 ບາດນີ້ແຫຼະເນາະ ເອົາງ່າຍໆຊະນີ້. ໂອ້ຍ ອັນນີ້ຜັກຕິ້ວທຳມະຊາດເດີນີ້ພີ່ນ້ອງ. ຄັນວ່າງາມໄດ໋ນີ້ ເຮົາກໍບໍ່ກ້າກິນເດ້ ຕ້ອງໃຫ້ມັນມີເປັນແມງ ເປັນຮູ ເປັນປ່ອງແປ້ງແບບຊີ້ແຫຼະ ມັນຈັ່ງແຊບກິນນະ. ງາມຫຼາຍບໍ່ກ້າກິນ ກິນແບບນີ້ເນາະ. ຊິໄດ້ຈັກມັດເດ້ບັດນີ້ເນາະ ທັງເບິດນີ້? ຈັກມັດ? ມັນຍັງສະບາຍຍັງໂຕນີ້. ອ້າວ ເຈົ້າວ່າມາ. ເອົ້າ ນີ້ກໍກິນເປັນບໍ່ນີ້ນະ? ເປັນເນາະ. ຄືກິນໃນລາບ. ອ້າວ ຢ່າເວົ້າອີກແລ້ວນີ້ ກິນໃບໄມ້. ຮະ? ຄືກິນໃນລາບ. ອັນນີ້ໄດ໋ ດູ ຈຳລາບຫັ້ນ. ພາດໆ ນີ້ໄດ໋. ແຕ່ວ່າລົດຊາດມັນນີ້ເປັນແນວໃດນີ້? ນີ້ນະ ນີ້ ຫວານບໍ່ລົດຊາດມັນນີ້? ບໍ່. ເຄັມບໍ່? ຜາດ ຜາດ. ໂອ້ຍ ບໍ່ກິນເດ້. ນີ້ກໍຊົມອັນນີ້ ອັນນີ້ນັ້ນຊົມ ອັນນີ້ເຮົາເຄີຍກິນຢູ່ ແຕ່ວ່າໂຕນີ້ຕິ ຜັກຫຍັງ ພີ່ນ້ອງຄືບໍ່ເຄີຍເຫັນ. ຈັກຄວາມເຈົ້າ ຄວາມຂ້ອຍກໍ ບໍ່ ຢູ່ບ້ານເຮົານີ້ບໍ່ມີອັນນີ້ນີ້ ເຮົາ ເອົາແນ່ ຜັກຫຍັງນີ້? ໂຕນີ້ຄຸ້ນຢູ່ ໂຕນີ້ນີ້. ຜັກ ເບິ່ງໃກ້ໆກ່ອນນີ້ພີ່ນ້ອງ. ຮະ ຜັກຫຍັງລູກ? ລົດຊາດມັນເປັນແນວໃດນີ້ນະ? ຜາດຄືກັນຫັ້ນແຫຼະ. ດຽວເຮົາຂໍຫຍ້ຳເບິ່ງນີ້ເດີ ໃບໜຶ່ງ. ຫຍ້ຳ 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 ແມ່ນບໍ່? ປ້າ ຜາດແທ້ນີ້. ຫຍ້ຳລາບ ຜາດແລ້ວກໍຂົມອີກ. ເປັນຢາ ເປັນຂົມໂລດອັນນີ້ນະພີ່ນ້ອງເຮົາ ນີ້ເປັນຢາອັນນີ້. ແບບວ່າຫັກລວມມານີ້ ມາຕົກແຕ່ງເອົາອັນນີ້ເນາະ. ປູກອັນນີ້ ຜັກອັນນີ້ກະ ນອນແລ້ວ. ໂຕນີ້ມີຢູ່ນີ້ ຢູ່ບ້ານນີ້ກິນຢູ່ ຜັກອັນນັ້ນ ຜັກເຕົ້າ ຜັກຫຍັງ ຜັກຕິ້ວເນາະ ຜັກຕິ້ວເຕົ້າ ຜັກຕິ້ວ ຜັກຕິ້ວປະເພດແບບ ຖ້າເປັນຄົນກໍຄືຜັກຕິ້ວຕົວຜູ້ນະພີ່ນ້ອງ ຜູ້ຊາຍຄັນຊິເວົ້າກະ ເອົາເນາະ ກະກຽມໄວ້ຂາຍມື້ອື່ນ. ດີໆ ຊະພີ່ນ້ອງເອີຍເນາະ. ມື້ອື່ນນີ້ແມ່ນຢຸດເລີຍ ມື້ອື່ນນີ້ເນາະ. ໂດຍ ມື້ນີ້ ມື້ອື່ນເປັນວັນທິດ. ວັນທິດພັກຜ່ອນມື້ອື່ນ. ວ່າຊິມາຢ້ຽມຢາມທາງນ້ອງມາຍ ກໍຖາມຂ່າວໆວ່າເງິນເດືອນໄດ້ເທົ່າໃດແລ້ວນະ ອອກແລ້ວບໍ່ ຄືວ່າ 20 ມື້ວ່າຊັ້ນ. ຕາມຫຼັກເບິ່ງໜ້າຊິໄດ້ເດີ 20 ມື້ ຫຼືວ່າ ບໍ່ຮູ້ ເນາະ. ນ້ຳມັນນີ້ເຕີມຕະຫຼອດເດ້ນີ້ເນາະ. ໂດຍ ເພາະວ່າໄປກັບ ໄປກັບ ຄືເຮົາຮູ້ກັນແຫຼະພີ່ນ້ອງ. ຕອນນີ້ກໍຫາໜໍ່ໄມ້ສົ່ງລາວໄປເຕີມນ້ຳມັນ. ໜໍ່ໄມ້ຂາດນ້ຳມັນ. ອັນຄົນຫາໜໍ່ໄມ້ຄົນນີ້ເນາະ. ໂດຍ ກັບທັງແມ່ ຫາໜໍ່ໄມ້ຊ່ອຍກັນ ແລ້ວກໍເອົານ້ຳມັນ ໄດ້ເງິນ ແລ້ວກໍແມ່ນເອົາເງິນໃຫ້ທາງລູກ ແລ້ວກໍເຕີມນ້ຳມັນ ພໍໄປເຮັດວຽກພີ່ນ້ອງ. ເພາະວ່ານອນຢູ່ພຸ້ນບໍ່ໄດ້ເນາະ ມັນບໍ່ມີໝ່ອງນອນ ເຮົາໄປກັບ. ໂດຍ ໄປກັບນີ້ເຕັມທີ່ນີ້ໄດ້ຢູ່ 14 15 ກິໂລ ຫຼືປະມານ 20 ພຸ້ນບໍ່ຈັກຊັ້ນກະ ເພາະວ່າໄກເຕີບຢູ່ເດ້ນີ້ ໄປບ້ານມັນຫົວດົວກ່ອນເນາະ. ເກືອບເຄິ່ງຕິດຊາຍແດນພຸ້ນພີ່ນ້ອງ. ນ້ຳວ່າກໍບໍ່ມີຫຍັງ ມີແຕ່ເອົາຂະໜົມນີ້ແຫຼະມາຝາກ. ລູກອ່ະ ເດີ. ໃຈ ເອີຍ ພໍໄດ້ແບ່ງກັນກິນພີ່ນ້ອງ ເຮັດແນວໃດ ນີ້ແຫຼະເນາະ. ວ່າກັນສະບາຍນີ້ເນາະ ມາເຫັນຄ້າຂາຍຄືເກົ່າກໍ ໂອ້ ຫາເງິນເກັບຊື້ເສື້ອຜ້າພີ່ນ້ອງ ແຕ່ວ່າບໍ່ໄດ້ເງິນ ມີເງິນຢູ່ 50 ພັນກີບ. ອັນບໍ່ຊຽງໃຫ້ມື້ນັ້ນໄດ້ສັບໄປຊື້ຫຍັງ? ໄປຊື້ໃຫ້ເອື້ອຍໃສ່ນ້ຳມັນລົດ. ອ້າວ ນ້ຳມັນລົດຫາຍຂາດ. ໂອ້ ໄປຂາດນ້ຳມັນລົດ. ເອົາ ບໍ່ໄດ້ຊື້ເປັນຂອງຕົວເອງເລີຍ. ໂດຍ ເບິດຈ້າພີ່ນ້ອງເນາະ ສິ້ນເດືອນສະເທືອນໃຈໂລດ ແບບຊີ້ ຄືເຂົາເວົ້າໂລດແບບນີ້ນະ. ຈັກຊິເຮັດແນວໃດ. ໃໝ່ 50 ພັນ. ເຕີມນ້ຳມັນຕະຫຼອດເນາະ. ເນາະ ເອົາ ອັນນັ້ນຊະເນາະ ດຽວຖ້າເພິ່ນ ນ້ອງເພິ່ນມາຕົວຈິງ ຊ່ວງແລງບໍ່ຊຽງຊິເຂົ້າມາເບິ່ງ ແລ້ວກໍຊິມາເອົາໃຫ້ທາງເອື້ອຍເພິ່ນຕົ້ມໜໍ່ໄມ້ນີ້ສຸກໆເດີ ເຮົາຊິມາຊື້ນຳ. ເຮີ້ຍ ນ້ອງໂປ່ງ ມາເຮັດກ່ອນລູກ ຂະໜົມນີ້. ໃຈເດີ. ໂອ້ຍ ສຽງຫຼັງຟັງຊັດແທ້. ເກັ່ງແລ້ວນີ້ ຈັກໜ້ອຍກໍເປັນສາວແລ້ວນີ້ ແປັບດຽວ ມາປີກ່ອນຍັງຜູ້ນ້ອຍໆໜຶ່ງ. ນ້ອງນ້ຳສອງໂລດແລ້ວນີ້. ເອົາ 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 ໂອເຄເດີ ສະຫຼາດເດີ. ໂດຍ ດຽວຊ່ວງແລງໆພຸ້ນ ດຽວບໍ່ຊຽງຊິເຂົ້າມາຢ້ຽມຢາມໃໝ່ອີກເດີ. ໂດຍ ເອົາເດີ ເດີ ເອົາ ຢູ່ດີມີແຮງເນາະ. ເອົາ ສະບາຍດີ. ເນາະ ໃສທາງນີ້ບາດນີ້ ຫົວລຳຫົວແລງນະບັດນີ້. ນາງແຊກໄປຫາໜໍ່ໄມ້. ຮະ? ໄປຫາໜໍ່ໄມ້ໝົດ. ຫາໜໍ່ໄມ້ ຊ່ອຍກັນເນາະ. ຫາໜໍ່ໄມ້ ສີ່ຄົນ. ຫາໜໍ່ໄມ້ ດີແລ້ວ ດີແລ້ວເນາະ ຊ່ອຍກັນ. ໄປ ແລະ ຂະໜົມລູກເດີ. ເອົາ ດຽວຊ່ວງແລງໆ ດຽວຈັ່ງຊິມາ ກັບເດີຢ່າເດີ ຕູ້ເດີ. ຈ່ອຍກໍແຕ່ວ່າແຂງແຮງໄດ໋ແມ່ຕູ້ລາວກັບພີ່ນ້ອງເນາະ. ໄປເນາະ ດຽວຈັ່ງເຂົ້າມາຖາມຕົວຈິງນຳກັນອີກພີ່ນ້ອງເນາະ ຄຳຕອບຈາກທາງນ້ອງມາຍນຳກັນອີກເນາະ. ກະບໍ່ແມ່ນຄຳຕອບແນວອັນນັ້ນດອກພີ່ນ້ອງ ຄຳຕອບຄືວ່ານ້ອງເພິ່ນເຮັດການເຮັດງານນີ້ ເປັນຈັ່ງໃດແດ່ຊ່ວງນີ້ເນາະພີ່ນ້ອງເນາະ ບໍ່ໄດ້ເຂົ້າມາຢ້ຽມມາຢາມແຕ່ເຫິງແລ້ວ. ເອົາ ຫຼາຍຄູ່ຫຼາຍຄົນກະລຸ້ນເບິ່ງນຳກັນຫັ້ນແຫຼະພີ່ນ້ອງເນາະ ວ່າທາງນ້ອງເພິ່ນນີ້ຊິໄປລອດບໍ່ໃນການເຮັດວຽກເຮັດງານ. ກະຄືເຮົາເຫັນນັ້ນແຫຼະພີ່ນ້ອງ ທາງນັ້ນໄປເຮັດງານກໍຕາມ ແຕ່ວ່າທາງນີ້ຫາເງິນມາໄດ້ບັດສົ່ງໃຫ້ເຕີມນ້ຳມັນ ໄດ້ມາປັບສົ່ງໃຫ້ເຕີມນ້ຳມັນ ມັນເບິດພີ່ນ້ອງ. ຄືຫຼັກໆເລີຍກໍທາງນ້ອງທາຍນີ້ກໍບໍ່ໄດ້ຫຍັງລາວເນາະພີ່ນ້ອງເນາະ ມີແຕ່ເບິດກໍເບິດລາວ ຫາເງິນໜໍ່ໄມ້ຫາໄດ້ມາກໍມີແຕ່ຢ່າງດຽວ. ໂອ້ຍເນາະ ຫາເງິນຊິເກັບຊື້ເສື້ອຜ້າກໍບໍ່ໄດ້ຈັກເທື່ອລາວກະ. ໄປເນາະ ມີແຕ່ວ່າເປັນກຳລັງໃຈໃຫ້ພີ່ນ້ອງເອີຍ ລຸ້ນຊົມຕິດຕາມເບິ່ງນຳກັນອີກຕໍ່ໄປເນາະ. ລາພີ່ລານ້ອງໄປອີກຄືເກົ່າຄືເດີມເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນ. ສະບາຍດີ ສະບາຍດີພີ່ນ້ອງເນາະ.